ເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນ ຫ້ອງຕຳຫຼວດປ້ອງກັນຄວາມສະຫງົບແຂວງຫົວພັນ ໄດ້ນຳເອົາຜູ້ຖືກຫາກໍ່ເຫດການໃຊ້ປືນແກັບຍິງເມຍເສຍຊີວິດຍ້ອນຄວາມຫຶງຫວງ. ໃນວັນທີ 21 ຕຸລາ 2025 ຜ່ານມາ, ເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນ ຫ້ອງຕຳຫຼວດປ້ອງກັນຄວາມສະຫງົບແຂວງຫົວພັນ ໄດ້ນຳເອົາຜູ້ຖືກຫາຄະດີຄາດຕະກຳເມຍ ຊື່ທ້າວແຕັມ ອາຍຸ 30 ປີ ຢູ່ບ້ານເມືອງດຶງ ເມືອງສົບເບົາ ແຂວງຫົວພັນ ມາຈຳລອງເຫດການຄືນ ທີ່ຜູ້ກ່ຽວໄດ້ໃຊ້ປືນແກັບຍິງເມຍຊື່ນາງເຊິນເສຍຊີວິດ. ເພາະໃນໄລຍະຜ່ານມາ ຜູ້ກ່ຽວກັບເມຍແມ່ນຜິດຖຽງກັນມາຫຼາຍຄັ້ງ ຍ້ອນຄວາມຫຶງຫວງ ແລະ ເຄີຍຈັບໄດ້ວ່າ ເມຍຂອງຜູ້ກ່ຽວລັກຫຼິ້ນບ່າວມາແລ້ວສອງຄັ້ງ ແລະ ຜູ້ກ່ຽວເອງກໍເສບຢາເສບຕິດ. ເຫດການດັ່ງກ່າວໄດ້ເກີດຂຶ້ນໃນວັນທີ 7 ສິງຫາ 2025 ເວລາ 16 ໂມງ 00 ນາທີ. ຜູ້ຖືກຫາ ແລະ ເມຍໄດ້ພ້ອມກັນແຕ່ງກິນ, ເຊິ່ງຜູ້ກ່ຽວໄດ້ຖາມຜູ້ເປັນເມຍວ່າ ໄລຍະຜ່ານມາຜູ້ກ່ຽວບໍ່ດີບ່ອນໃດ? ເມຍຕອບວ່າ ເຈົ້າບໍ່ດີທຸກຢ່າງ, ພ້ອມທັງບອກໃຫ້ໄປຢູ່ນຳພໍ່ແມ່ຜູ້ກ່ຽວຊາ. ຈາກນັ້ນຜູ້ກ່ຽວໄດ້ຂໍເອົາລູກໄປລ້ຽງໜຶ່ງຄົນ, ແຕ່ຜູ້ເປັນເມຍບໍ່ໃຫ້, ຜູ້ກ່ຽວຈຶ່ງເກີດຄວາມໂມໂຫ ແລະ ຈັບເອົາປືນແກັບຢູ່ໃນເຮືອນຄົວ ມາຍິງໃສ່ເມຍທີ່ກຳລັງຕ່ຳຫູກຢູ່ກ້ອງຫຼັງເຮືອນ ໄລຍະຫ່າງ 3 ແມັດ, ຍິງອອກໄປໜຶ່ງນັດ ເຂົ້າກົກຫູເບື້ອງຊ້າຍ ຊອດໃສ່ງ່ອນຂອງຜູ້ເປັນເມຍ. ເມື່ອເຫັນວ່າເມຍເສຍຊີວິດແລ້ວ, ຜູ້ກ່ຽວຈຶ່ງຂຶ້ນໄປອຸ້ມເອົາລູກສາວອາຍຸ 1 ປີ 5 ເດືອນ ຢູ່ເທິງເຮືອນ ແລ້ວເອົາຕົວຫຼົບໜີໄປຢູ່ປ່າຊ້າເຂດບ້ານເມືອງດຶງ. ຮອດເວລາ 8 ໂມງ 00 ນາທີ ຂອງວັນທີ 8 ສິງຫາ 2025 ຜູ້ກ່ຽວຈຶ່ງອຸ້ມເອົາລູກອອກຈາກປ່າ. ພໍເຫັນປະຊາຊົນບ້ານເມືອງດຶງ, ຜູ້ກ່ຽວຈຶ່ງມອບລູກສາວໃຫ້ເຂົາເຈົ້າ ແລ້ວເອົາຕົວຫຼົບໜີໄປຢູ່ຖຽງໄຮ່ຂອງປະຊາຊົນ ເຂດບ້ານປ່າຮ້າງ. ຮອດເວລາ 10 ໂມງ 00 ນາທີ ຂອງວັນທີ 11 ສິງຫາ 2025 ເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງສົບເບົາ ແລະ ປ້ອງກັນຄວາມສະຫງົບກຸ່ມປ່າຮ້າງ ຈຶ່ງຈັບຕົວຜູ້ກ່ຽວໄດ້ ແລະ ນຳເອົາຕົວຜູ້ກ່ຽວມາກອງບັນຊາການປ້ອງກັນຄວາມສະຫງົບເມືອງ ເພື່ອສອບສວນດຳເນີນຄະດີຕາມຂັ້ນຕອນຂອງກົດໝາຍ.